ສະບາຍດີເນາະ, ມື້ນີ້ຈະພາມາເຮັດຂົ້ວໝີ່ກັບຕຳໝາກຫຸ່ງເນາະ. ອຸປະກອນຂອງເຮົາກະ ອຸປະກອນແລ້ວກະວັດຖຸດິບຂອງເຮົາກະບໍ່ໄດ້ມີຫຼາຍເນາະ, ມີແຕ່ໝີ່ ເສັ້ນໝີ່ ເປັນພວກຜັກຫອມ ໝາກເຜັດເນາະ. ມັນກະຈະມີແບບ ມື້ນີ້ຈະມາເຮັດຂົ້ວໝີ່ກັບຕຳໝາກຫຸ່ງແດ່. ວັດຖຸດິບຂອງເຮົາມີເທົ່ານີ້. ບັດນີ້ນະ ແມ່ນ້ອຍກະຈະແບບເອົາໝໍ້ຂາງໃສ່ລົງໝໍ້ແລ້ວ. ໂອເຄ ນ້ຳມັນຮ້ອນກ່ອນ ນ້ຳມັນຮ້ອນ. ຖ້ານ້ຳມັນຮ້ອນແລ້ວ ຈາກນັ້ນເຮົາຈະເອົາໝາກເຜັດແຫ້ງເນາະ, ໝາກເຜັດແຫ້ງກະຄືອັນນີ້ ນີ້ ອັນນີ້ເຮົາຈະເອົາລົງໄປນັ້ນກ່ອນ ໄປທອດນ້ຳມັນກ່ອນ ເພື່ອເອົາໄວ້ກັບຂົ້ວໝີ່. ໂອເຄ ອັນນັ້ນແມ່ນ້ອຍເປັນມືກ້ອງໃຫ້ເນາະ. ອັນຄົນນີ້ແມ່ນລູກຂອງແມ່ນ້ອຍ, ແມ່ກັບນ້ອຍກະເປັນແມ່ນ້ອຍ. ໂອເຄ ເຮົາກະເອົາໝາກເຜັດລົງໄປຂົ້ວກ່ອນເນາະ. ອັນນີ້ເຮົາເອົາໄວ້ກັບຂົ້ວ ອັນນີ້ແມ່ນຫົວສີໄຄ. ນີ້ ເອົາໄປໃກ້ໆແມ່ ເອົາໄປໃກ້ໆ ໄປໃກ້ ເຮົາຈະຂົ້ວມັນຫອມກອບ. ເພື່ອໄວ້ກັບຂົ້ວໝີ່. ໂອເຄ ນີ້ ຂົ້ວອອກມາກະຈະເປັນຈັ່ງຊີ້ເນາະ ມືດໆໆໆໜ້ອຍໜຶ່ງ. ໂອເຄ ເຫັນບໍ່? ຈາກນັ້ນເນາະ ເຮົາກໍ ຂັ້ນແລກໆຂອງການຂົ້ວໝີ່ ເຮົາຕັ້ງນ້ຳມັນກ່ອນເນາະ. ບາດນີ້ເຮົາກະຂົ້ວນ້ຳຕານລົງ. ການໃສ່ນ້ຳມັນຫຼາຍລະແມ່ນເພື່ອເຮັດໃຫ້ແບບໝີ່ບໍ່ຕິດກັນ ແລ້ວກະມັນກະຈະແຊບ. ຂົ້ວນ້ຳຕານລະແມ່ນເຮົາໃສ່ໜ້ອຍຫຼາຍກະແລ້ວແຕ່ຜູ້ມັກ ມັກຫວານ ມັກບໍ່ຫວານ. ສະພາບແວດລ້ອມບໍ່ຄ່ອຍນັ້ນປານໃດເນາະ. ເອົາແຕ່ໝໍ້ ເອົາແຕ່ໝໍ້. ແມ່ນ້ອຍມືກ້ອງບໍ່ຄ່ອຍນັ້ນປານໃດເວີຍ. ຖ້າວ່າຂົ້ວນ້ຳຕານ ຖ້າເຮົາຂົ້ວໄໝ້ຫຼາຍເນາະ ມັນກະຈະ ບາງເທື່ອມັນຈະຂົມ, ແຕ່ວ່າເຮົາຈະຂົ້ວໃຫ້ໄດ້ລະດັບໜຶ່ງ ເພື່ອໃຫ້ສີນ້ຳຕານມັນງາມ. ແຕ່ວ່າເຄັດເລີ່ມລະ ມັນແດງໜ້ອຍໜຶ່ງກະໄດ້ເນາະ. ບັດນີ້ເຮົາກະເອົານີ້ ນີ້ ອັນນີ້ກະທຽມເນາະ ເຮົາກຽມໄວ້ ເອົາໃສ່ ຫົວຜັກບົ່ວທີ່ເຮົາກຽມໄວ້ກະເອົາໃສ່ໄປ. ໂອເຄ ໃສ່ຜັດໃຫ້ມັນໄດ້ທີ່ໜ້ອຍໜຶ່ງກ່ອນເນາະ. ເອົາໃກ້ໆ ຈ່ອຍໆ. ນີ້ ຜັດໃຫ້ມັນໄດ້ທີ່ ໃຫ້ມັນຫອມ. ໂອເຄ ຈາກນັ້ນເຮົາກະເຕີມນ້ຳໃສ່ໜ້ອຍໜຶ່ງ. ບັດນີ້ເຮົາກະປຸງລົດເນາະ, ປຸງລົດດ້ວຍນ້ຳສະອິ້ວ, ນ້ຳສະອິ້ວໃສ່ເຂົ້າໄປ, ໃສ່ປະລິມານທີ່ຄິດວ່າມັນສົມດຸນກັບການທີ່ເຮົາຈະຂົ້ວໝີ່. ນ້ຳສະອິ້ວໃສ່. ໂອເຄນະ ບັດນີ້ເຮົາກະໃສ່ດ້ວຍພວກນີ້ ຊອດຫອຍ ຫອຍນາງລົມ ໃສ່ໜ້ອຍໜຶ່ງກະໄດ້ ເພື່ອຄວາມຫອມ ຄວາມແຊບ ຄວາມນົວ. ຕາມດ້ວຍແປ້ງນົວເນາະ. ເຊື່ອງກັນ ຢ່າໃສ່ຫຼາຍ ຢ່າເຊື່ອງ. ໂອເຄ ອັນນີ້ເຮົາກະຕາມເຕີມນ້ຳໃສ່ ເຕີມນ້ຳໃສ່ ເພາະວ່າໝີ່ຂອງເຮົາເອົາລົງໄປ ຄັນຖ້າບໍ່ເຕີມນ້ຳໃສ່ມັນຈະບໍ່ສຸກເນາະ. ເຕີມນ້ຳໃສ່ເອົາລະດັບໃດລະດັບໜຶ່ງກະໄດ້ ເພື່ອແບບໃຫ້ມັນນັ້ນກັບໝີ່ຂອງເຮົາ. ໃສ່ໃຫ້ມັນຮ້ອນໆ. ເນາະ ເຮົາຊີມກ່ອນເນາະ ຊີມເບິ່ງໜ້ອຍໜຶ່ງ. ຮູ້ສຶກວ່າມັນຈາງ. ຈາງ ເຮົາກໍເອົາເກືອຕັດ ອັນນີ້ມັນເກືອເນາະ. ເອົານ້ຳປາ ນ້ຳປາໃສ່. ແລະກໍຮູ້ສຶກວ່າມັນບໍ່ຫວານ. ຂົ້ວໝີ່ເຮັດໃຫ້ມັນຫວານ ແລ້ວມັນຈະຮູ້ສຶກວ່າແຊບ ຫວານນົວ. ບັງຫົວ. ເອີ ແກງແບບນີ້ ຫຼືກ້ອງໃໝ່. ເວລາເຮົາຂົ້ວນ້ຳຕານແລ້ວ ມາຮອດຂັ້ນຕອນນີ້ ເຮົາກໍປຸງຕາມໃຈ ເທົ່າທີ່ແບບວ່າຄິດວ່າລົດຊາດເຮົາຢາກໄດ້. ຖ້າມັນເຄັມກໍເອົາແປ້ງນົວໃສ່ນ້ຳຕານຕັດເນາະ. ຄັນຖ້າວ່າມັນບໍ່ຄົງລົດຊາດຫຍັງ ເຮົາກໍເອົາໃສ່ໂລດ. ອັນນີ້ຂົ້ວໝີ່ແບບບ້ານໆ. ນ້ອຍໆ ຊີມກ່ອນ. ລູກເປັນຄົນຂົ້ວນະ ແມ່ເປັນຄົນຊີມນະ. ຈັກບໍ່ຫວານເນາະ. ແມ່ບອກວ່າບໍ່ຫວານ. ລູກກໍເຕີມນ້ຳຕານໜ້ອຍໜຶ່ງ ແລ້ວກໍຮູ້ສຶກວ່າມັນຈາງເນາະ. ໂອ້ ແຕ່ຫຼາຍເຄັມໆ ມັນຈາງຫວານນະ. ໂອເຄ ບັດນີ້ມາຮອດຂັ້ນຕອນນີ້ ເອົາໝີ່ໃສ່ເນາະ. ຮອດຂັ້ນຕອນເອົາໝີ່ໃສ່ແລ້ວ. ນີ້ ນີ້ ໝີ່ທີ່ເຮົາແຊ່ໄວ້ເນາະ ເຮົາກໍຈະເອົາລົງ. ເນາະ ອັນນີ້ກໍຄືຜົນຮັບອອກມາແມ່ ຕຳບັກຫຸ່ງ ແຊບເວີ. ຂົ້ວໝີ່ ໜ້າກິນແຊບເວີ. ວ້າວ ວ່າຈະມືດໆ ມີໜໍ່ໄມ້ພ້ອມເຈົ້າ. ອະລ່ອຍມາກມາຍ. ອັນນີ້ແມ່ນສະຫຼັດກອບນະ ຂ້າພະເຈົ້າຊື້ມາຕັ້ງໂລຕັ້ງ 20,000 ກີບ ຫົວນ້ອຍໆ. ໂອເຄ ຈົບລົງແຄ່ນີ້ນະ. ເທື່ອໜ້າຈະພາໄປເຮັດອີ່ຫຍັງແຊບໆ ເລິດໆ ແລ້ວຈະບອກ.